ວັນທີ່ເຮົາເຮັດຖຽງນີ້ຝົນມາ. ກາບສະບາຍດີເບິດສູ່ຄູ່ສູ່ຄົນ ທຸກແຈທຸກມຸມທີ່ໜ້າຮັກທຸກທ່ານ. ສຳລັບວັນນີ້ກໍຂ້ອຍເຂົ້າໄປເຮັດຖຽງຄືເກົ່າເນາະ ໄປເຮັດໃຫ້ມັນສຳເລັດເລີຍເນາະ ເພາະວ່າມື້ວານມື້ຊືນນີ້ເຮົາເຮັດຍັງບໍ່ທັນແລ້ວ ກໍເລີຍມື້ນີ້ເຮົາມາສືບຕໍ່ໃຫ້ສຳເລັດ ແລະ ຊິເອົາກະພາກທີ່ເຮົາໄດ້ເອົາອອກຈາກໜອງມາຕາກໄວ້ ເອົາກະພາກອັນນີ້ໄປໃສ່ຢູ່ຖຽງຫັ້ນອີກ ເພາະວ່າໃນຖຽງທີ່ເຮົາເຮັດຢູ່ນີ້ນີ້ມັນພໍດີແລ້ວ ອັນນີ້ນີ້ເຮົາເອົາໄປໃສ່ຖຽງໃໝ່ອີກເນາະ. ກະພາກນີ້ມີສີ່ແຜ່ນ ສີ່ແຜ່ນ. ໂອ້ ກະພາກນີ້ເລື່ອຍາວ ອັນນີ້ເຮົາຕ້ອງໄດ້ຕັດຖິ້ມ. ສ່ວນອັນນີ້ນີ້ເຮົາປູນຳຫຼັງເອົາ ເຮົາຊິມຸງເອົາກ່ອນ ພໍໄດ້ຊົນແດດ ໃສ່ຮາວ ເພາະວ່າມື້ວານນີ້ຍັງບໍ່ທັນແລ້ວ ເຮົາໃສ່ ມື້ນີ້ຕ້ອງໄດ້ສືບຕໍ່ໃສ່ຮາວໃຫ້ສຳເລັດ ແລ້ວກໍມຸງເລີຍ. ຖືວ່າມື້ນີ້ເປັນມື້ສຳເລັດເຮົາເຮັດຫັ້ນແຫຼະ ເຮົາເຮັດຖຽງນີ້ກໍມີແຕ່ສອງມື້ເທົ່ານັ້ນ. ເອົາກະພາກມາປູກ່ອນ ສະບາຍເຮົາຢຽບເວລາເຮົານັ່ງຕອກຮາວ. ສ່ຳນີ້ເຮົາໃສ່ ລະຫວ່າງໄມ້ສອງອັນອັນນີ້ນີ້ແມ່ນຖືກໄມ້ທີ່ເຮົາເອົາຫຍ້າຄາມາໜີບໃສ່ ສ່ວນທີ່ເຫຼືອຢູ່ລຸ່ມນີ້ເຮົາຈະບໍ່ໄດ້ມັດ. ສອດເລີຍ ສອດເບື້ອງລຸ່ມ. ເຮົາບໍ່ຢາກຄົດນີ້ ບໍ່ຕ້ອງຕອກຈ້ຳກໍໄດ້ເນາະ ເພາະວ່າມັນສອດ ຢ້ານເຮົາຖືກສູນເນາະ. ນີ້ ປະໃຫ້ມັນຢູ່ເບື້ອງນີ້ ປະມານນີ້ແຫຼະເນາະ. ເບື້ອງນີ້ນີ້ສຳຄັນ ເວລາເຮົາຍ່າງໄປຍ່າງມາຢູ່ໃນ ເຮົາຖືກສູນນີ້ກໍອັນຕະລາຍ. ໂອເຄ ລຽບຮ້ອຍ ເຮົາຕອກຮາວ ແຕ່ຊິເລີ່ມມຸງແລ້ວບາດນີ້. ໂອ້ ຍັງບໍ່ທັນຕັດຊ້ຳ ນີ້ ຕ້ອງໄດ້ຕັດອອກ. ອັນນີ້ແມ່ນໄມ້ເຮົາໜີບ ເວລາເຮົາເອົາຫຍ້າຄາມາມຸງ ເອົາໄມ້ມາໜີບ ແລ້ວກະຕອກ ເຮົາຕ້ອງຈັກ. ໄມ້ພຸງທີ່ເຮົາຕັດມັນກະເລີ່ມແຫ້ງ ຢ້ານວ່າເຮົາມັດບໍ່ໄດ້ ເຮົາຈັກຕອກບໍ່ໄດ້ ມັນແຫ້ງ. ເນື້ອມັນບໍ່ສະເໝີເນາະ ເຮັດໃຫ້ເວລາເຮົາຜ່າເບື້ອງໜຶ່ງໃຫຍ່ເບື້ອງໜຶ່ງນ້ອຍ. ໄມ້ທີ່ເຮົາໜີບ ເຮົາຜ່າໄດ້ 6 ເຊັນເນາະ 6 ເຊັນ. ຈັກຕອກນີ້ຍາກແລ້ວ ເພາະວ່າໄມ້ພຸງນີ້ອ່ອນ ແຕ່ວ່າມັນຊິແຫ້ງ. ຖ້າວ່າມື້ວານມື້ຊືນຍັງໃຊ້ງ່າຍຢູ່ ຈັກງ່າຍ. ມື້ຊືນເຮົາຕັດເອົາມາ ມື້ວານນີ້ເຮົາບໍ່ໄດ້ຂຶ້ນໄຮ່ ມື້ວານນີ້ຍັງຄາວຽກຢູ່ເຮືອນ. ເຮົາຈັກຕອກສ່ຳນີ້ກ່ອນ ຢ້ານວ່າມັນແຫ້ງ ມັນແຫ້ງນີ້ເຮົາມັດຍາກ ຢ້ານມັນຫັກອີກ. ເອົານ້ຳມາຫົດໃສ່. ຄວາມຈິງຖ້າວ່າມີກະບັງນີ້ ເຮົາຍັດໃສ່ກະບັງ ມັນບໍ່ຫັກງ່າຍເນາະ ມັນບໍ່ແຫ້ງ. ເບື້ອງລະລືບເຮົາໃສ່ ແຕ່ວ່າເບື້ອງນີ້ນີ້ມັນໜາກວ່າເບື້ອງເທິງເນາະ. ເຮົາມັດແຕ່ຮອບດຽວ. ເອົາມຸ້ງສອງຂ້າງນີ້ກໍແລ້ວ ມີແຕ່ເຮົາປິດຫຼັງຄາອີກ ປິດຫຼັງຄາແລ້ວກໍແລ້ວເລີຍ. ສ່ວນເບື້ອງເທິງນີ້ເຮົາຕ້ອງຫັກແບບນີ້. ຕົວສັ້ນ ຕົວສັ້ນນີ້ໄວ້ເບື້ອງ ໂຊນເບື້ອງນີ້ກັບເບື້ອງນັ້ນ. ເອົາໄມ້ມາໜີບໃສ່ ຖ້າວ່າເຮົາເຮັດເຮືອນນີ້ ເຮົາຈະເອົາໄມ້ແບບນີ້ ແລ້ວກໍເອົາຕອກມາໃສ່ ແຕ່ວ່າອັນນີ້ຖຽງນີ້ ເອົາໄມ້ໃຫຍ່ໆມາໜີບ ມັດເບື້ອງນັ້ນ ແລ້ວກໍມັດເບື້ອງນີ້ແລ້ວເລີຍ. ກະພາກບໍ່ພໍເນາະ ສ່ວນເບື້ອງນັ້ນນີ້ເຮົາຕ້ອງໄດ້ຊອກກະພາກໃໝ່ເນາະ ມາໃສ່. ຖ້າວ່າໂຕນີ້ເຫຼືອ ບາງທີເຮົາສັບໄປເບື້ອງເທິງອີກ ມັນເຫຼືອຢູ່ ເຫຼືອໜ້ອຍໜຶ່ງ. ເຮົາເຈາະໄມ້ເປັນຮູ ເພື່ອເຮົາຈະເອົາຕະປູມາຕອກ. ຖ້າວ່າເຮົາບໍ່ເຈາະໄວ້ແບບນີ້ ເວລາເຮົາຕອກຕະປູປຸບ ມັນຈະແຕກເນາະ ໄມ້ອັນນີ້ ໄມ້ທີ່ເຮົາໜີບກະພາກ. ເຮົາເຈາະກໍສ່ຳພໍດີ ຕະປູມັນເຂົ້າໄດ້ເນາະ. ກະພາກອັນນີ້ນີ້ເຮົາປູຫ່າງເອົາເນາະ ເພາະວ່າມັນບໍ່ພໍ ປູສ່ຳນີ້ແຫຼະເນາະ ມັນເປັນຮູ. ອັນນີ້ຄືກັນເນາະ ສ່ຳນີ້ ຖ້າວ່າມັນພໍນີ້ເຮົາກໍປູມັນຈ້ຳຫັ້ນແຫຼະເນາະ ຫຍັບໃຫ້ມັນຈ້ຳຕາມປົກກະຕິ. ແຕ່ວ່າອັນນີ້ນີ້ບໍ່ພໍ ກໍຕ້ອງໄດ້ເຮັດຫ່າງແບບນີ້ເອົາເນາະ. ຢູ່ນີ້ນີ້ເຮົາຕໍ່ເອົາເນາະ ກັບພາກສາມອັນເນາະ ເຮົາມາຕໍ່ໃສ່ກັນ ເພາະວ່າມັນບໍ່ພໍແລ້ວ ຕ້ອງໄດ້ຕໍ່. ຕອນນີ້ເຮົາເຮັດຖຽງກະສຳເລັດລຽບຮ້ອຍ ພໍດີ 12 ໂມງເລີຍເນາະ ມັນແຕ່ຊິເຮັດອາຫານການກິນ ກິນເຂົ້າທ່ຽງເນາະ ເອົາເຂົ້າເຈົ້າມາຕົ້ມເນາະ ແລ້ວກະມີປາແຫ້ງໂຕໜຶ່ງ ອັນນີ້ເຂົ້າໜຽວ ມີໝາກກ້ວຍເນາະ. ຮ້ອນແຮງພີ່ນ້ອງເອີຍ ໃສ່ນ້ຳໃນ ເອົານ້ຳມາກິນວະ. ໂອ້ ນ້ຳນີ້ເຫຼືອເຄິ່ງກະຕຸກ ຊິພໍກິນຢູ່ບໍ່ແນວນີ້? ຈົ່ງໄວ້ ຫຼັງຈາກກິນເຂົ້າອີກ ກິນຕໍ່. ຕົ້ມເຂົ້າປຽກໃສ່ຜັກກາດ ຜັກກາດກະກຳລັງອ່ອນໆ. ຕອນນີ້ນີ້ຜັກກະຊິເລີ່ມອຶດອີກ ຮອດຊ່ວງລະດູຮ້ອນນີ້ ເຮົາປູກຜັກມັນບໍ່ຄ່ອຍງາມປານໃດ. ເຂົ້າປຽກທີ່ເຮົາຕົ້ມກະພໍດີສຸກ. ອາກາດກະຮ້ອນ ກິນຂອງຮ້ອນອີກ. ຄືຕອນນີ້ນີ້ບໍ່ມີສິ່ງທີ່ມັນເຢັນເນາະ. ແລ້ວຈັກໜ້ອຍຕັກໃໝ່ອີກ ເກືອບເຕັມໝໍ້ເລີຍ ຂອງກິນ. ເຂົ້າໜຽວສົດໆ ອັນນີ້ກະເຂົ້າຕົ້ມ ມີແຕ່ແນວທາດແປ້ງທັງນັ້ນເລີຍ ບໍ່ມີຊີ້ນເນາະ. ຊີ້ນກະມີແຕ່ຊີ້ນປາເນາະ ປາແຫ້ງ ແຈ່ວເນາະ ແຈ່ວແຫ້ງແລ້ງ. ເອົາ ມາ ມາ ທຸກຄົນ ມາກິນເຂົ້າທ່ຽງນຳກັນ. ພໍດີເຮັດວຽກສຳເລັດເນາະ ກິນເຂົ້າທ່ຽງ. ຖ້າວ່າເຮົາຍັງຊິເສີມສຳລັບທ່ຽງນີ້ ແມ່ນເຮົາເສີມຂ້າງນີ້ກັບຂ້າງນັ້ນເນາະ. ຢ້ານວ່າຊ່ວງເຊົ້າ ຫຼືວ່າຊ່ວງແລງໆ ມັນແດດ ຊ່ວງເຊົ້າມັນແດດແຕ່ພຸ້ນຫາພີ້ເນາະ ມັນສ່ອງ ແລ້ວຕອນແລງນີ້ເບື້ອງນີ້ອີກ. ຖ້າວ່າມີເວລາເຮົາເຮັດ ຖ້າວ່າບໍ່ມີເວລາກະປະແຫຼະ ມັນຢູ່ແບບນີ້ ມັນຈຶ່ງເຢັນເນາະ. ອັນນີ້ຖ້າວ່າແຮງເຮົາແອ້ມນີ້ ໂອ້ ຮ້ອນເອົ້າ. ເຮົາເຮັດຖຽງທຸກປີນີ້ ເຮົາບໍ່ມັກເລື່ອງແອ້ມ ເພາະວ່າສ່ວນຫຼາຍນີ້ເຮົາເຂົ້າໄຮ່ນີ້ເຮົາຕາກແດດ ຕາກແດດເຮົາກໍຢາກຢູ່ບ່ອນເຢັນໆ ມື້ເຮົາໄດ້ພັກໄດ້ຜ່ອນ ໄດ້ສູດອັນນັ້ນ ອາກາດລົມພັດຫັ້ນແຫຼະ. ກິນເຂົ້າແລ້ວກິນໝາກກ້ວຍອີກ. ເອົາເຂົ້າຕົ້ມມາລ້ຽງ ອັນນັ້ນ ລູກກະດືດ. ລູກກະດືດໂຕນີ້ນີ້ແມ່ນເຮົາໃຫ້ນ້ອງຊາຍເອົາໄປລ້ຽງ, ແຕ່ວ່າມັນມານຳເຮົາ ເຮົາກໍຕ້ອງໄດ້ລ້ຽງ. ບໍ່ວ່າໝາຂອງຜູ້ໃດກໍຕາມ ຖ້າວ່າມັນໄປນຳເຮົາ ເຮົາກໍລ້ຽງຢູ່ດີ. ກິນ ກິນ ກິນ. ຕອນນີ້ກໍເວລາ 3 ໂມງ ອາກາດມັນບົດແລ້ວ. ເບິ່ງທ້ອງຟ້າຄືຊິຝົນຕົກອີກ. ເຮົາຈູດກອງຫາ ຈູດກອງຫາແລ້ວຈຶ່ງຄ່ອຍຍ່າງກັບບ້ານ. ກອງຫາກໍແມ່ນແຕ່ຕົ້ນແຄມນີ້ແຫຼະ. ຖຽງກໍພໍດີສ່ຳສາມຄົນນອນ ເຮັດບໍ່ກວ້າງ ສ່ຳເຮົາພັກເຮົາຜ່ອນຕອນຖຽງນີ້ແຫຼະ. ອັນນີ້ຖ້າວ່າມີກາຟາກ ເຮົາຊິເອົາອີກແຜ່ນໜຶ່ງເນາະ ມາໃສ່ເບື້ອງນັ້ນ ເພາະວ່າຕົງທີ່ເຮົາໃສ່ມັນຍັງເຫຼືອຫັ້ນ ໃສ່ອີກແຜ່ນໜຶ່ງພໍດີເນາະ. ເຮົາຈູດກອງຫາທີ່ເຮົາກອງໄວ້ໃກ້ຖຽງ ແລ້ວກໍເຮົາສັງເກດເບິ່ງເນາະ ຢ້ານວ່າໄຟມັນປິວໄປຖືກໃສ່ຖຽງເຮົາ. ມັນໄໝ້ໃກ້ຊິສຸດແລ້ວ. ອ້າວ ຝົນຕົກທຸກຄົນ. ວັນທີ່ເຮົາເຮັດຖຽງນີ້ຝົນມາ. ໂອ້ ຕັ້ງແຕ່ເຮົາຈູດນີ້ ຝົນຍັງບໍ່ເຄີຍຕົກຈັກເທື່ອເລີຍ. ມັນຫາກະຕົກວັນນີ້. ບໍ່ວ່າມັນຕົກກະທັນຫັນຈັກໜ້ອຍ. ກອງໄຟທີ່ເຮົາຈູດຫັ້ນຍັງບໍ່ທັນໄໝ້ເບິດ ມອດສາກ່ອນ. ເບື້ອງນັ້ນກອງໜຶ່ງເຮົາຈູດຫັ້ນ. ໂອ້ໂຫ. ເບິ່ງບັນຍາກາດ ເບື້ອງນັ້ນ ເມກດຳແຮງ. ໂອ້ ຟ້າຮ້ອງ. ເດືອນ 3 ເດືອນ 4 ຖ້າວ່າຝົນຕົກຊ່ວງແລ້ງໆນີ້ເປັນຕາຢ້ານເດ້. ພໍດີເຮົາເຮັດຖຽງສຳເລັດ ຝົນຕົກເນາະ. ລອງເບິ່ງວ່າຖຽງຂອງເຮົານີ້ມັນກັນຝົນໄດ້ດີສ່ຳໃດ. ອັນນີ້ນີ້ມັນເປັນຮູ. ມັນຕົກສາກ່ອນ ມັນໄໝ້ບໍ່ລະອຽດແລ້ວຫັ້ນ. ຖຽງຂອງເຮົານີ້ມັນກັ້ນໄດ້ດີຢູ່ ແຕ່ມີບາງຈຸດກະມັນຮົ່ວຄືກັນ ເພາະວ່າອັນນັ້ນ ຫຍ້າຄາມັນຍັງບໍ່ທັນຕິດກັນ ຖ້າວ່າມັນໄດ້ຕິດກັນແລ້ວ ມັນຈະບໍ່ຮົ່ວງ່າຍ. ນີ້ໆ ບ່ອນມັນຮົ່ວ ນີ້ບ່ອນໜຶ່ງ ບ່ອນມັນຮົ່ວ. ຖ້າວ່າຝົນຕົກຕະຫຼອດ ຫຍ້າຄານີ້ມັນຈັບກັນ ມັນຕິດກັນນີ້ ມັນບໍ່ຮົ່ວງ່າຍນະ. ໝ່ອງແຍກລະບາຍນ້ຳຝົນ ບໍ່ໃຫ້ມັນໄຫຼເຂົ້າມາບ່ອນເຮົາດັງໄຟ. ໂອ້ ຝົນຕົກແຮງ ເປັນມື້ທຳອິດເນາະ ຂອງເດືອນ 3 ມັນຕົກ ພໍດີເຮົາເຮັດຖຽງສຳເລັດເນາະ ມັນຕົກມາ ກະກັ້ນໄດ້ຢູ່ເນາະ ມີບາງບ່ອນຊື່ໆ ມັນຮົ່ວ. ໂອ້ ລົມພັດອີກແລ້ວພີ່ນ້ອງເອີຍ ອັນຕະລາຍເດ້. ຕອນນີ້ຝົນກໍເຊົາຕົກແລ້ວ ພວກເຮົາກໍຊິອອກເມືອຈາກຖຽງເນາະ. ໄປກັບ ພໍດີມື້ອື່ນມື້ຮືເຮົາເຮັດກອງຫ້າ ມັນບໍ່ຄ່ອຍງ່າຍປານໃດ. ຝົນຕົກແລ້ວນີ້ ໄຄແນ່ ນີ້ໆ ທຸກຄົນເບິ່ງ ມັນປຽກແລ້ວ. ຖ້າວ່າຝົນບໍ່ຕົກນີ້ ໂອ້ ເວລາເຮົາເຂ່ຍຕົ້ນແຄມນີ້ ໄງ່ກຸ້ມໆ ໂລດແຫຼະ. ໂອເຄ ສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ເລີຍເນາະ. ຕ້ອງຂໍຂອບອົກຂອບໃຈ FC ເບິດສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບ. ເອົ້າ ມາ ບໍ່ເຫັນກັບນີ້ ນ້ອງໃຫຍ່ເອີ້ນມາແມ. ດຳ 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 ດຳ. ແລະຢາກຂໍອວຍໄຊໃຫ້ພອນໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ.